ເລື່ອງພະເຕເມໃບ້. ໃນປາງກ່ອນດົນນານມາແລ້ວ, ພະເຈົ້າກາສີກະລາດ ເຊິ່ງເປັນຜູ້ປົກຄອງເມືອງພາລານະສີ ຢູ່ມາດົນແລ້ວ, ແຕ່ພະອົງຍັງບໍ່ທັນມີລູກເລີຍ. ພະອົງກໍກັງວົນພະໄທ ຢ້ານວ່າບໍ່ມີລູກໄວ້ສືບສະກຸນ. ພະອົງຈຶ່ງໃຫ້ນາງຈັນທາເທວີ ແລະ ນາງສະໜົມເຮັດພິທີຂໍພະໂອລົດ. ພະອັກຄະມະເຫສີຂອງພະອົງກໍໄດ້ເຮັດຕາມ ແລະ ໃນທີ່ສຸດກໍໄດ້ຖືພາມີພະໂອລົດ. ເມື່ອຄົບກຳນົດແລ້ວ ກໍໄດ້ໃຫ້ປະສູດອອກມາເປັນພະລາຊະກຸມານ. ພະເຈົ້າກາສີກະລາດກໍຮູ້ສຶກດີໃຈຫຼາຍ. ພະອົງໄດ້ຈັດງານສົມໂພດ ແລະ ພະລາຊະທານນາງນົມໃຫ້ແກ່ພະລາຊະກຸມານ ແລະ ຂະໜານນາມວ່າ ເຕເມກຸມານ. ເພາະໃນມື້ປະສູດນັ້ນ ຝົນຕົກທົ່ວນະຄອນ ແລະ ເປັນເຫດໃຫ້ພະໄທຂອງພະອົງ ແລະ ລາດສະດອນໄດ້ຮັບຄວາມສົດຊື່ນ. ເລື່ອງຄວາມກັງວົນພະໄທວ່າພະລາຊະວົງຈະສູນຫາຍກໍໝົດໄປ. ພະເຈົ້າກາສີກະລາດຮັກລູກຄົນນີ້ເປັນຢ່າງຍິ່ງ, ຫາຫຍັງມາປຽບທຽບບໍ່ໄດ້. ບາງຄັ້ງກໍອຸ້ມໄປນອກເມືອງນຳພ້ອມ, ບໍ່ວ່າຈະໃນຂະນະທີ່ສະເດັດໄປໃສກໍຕາມ. ມື້ໜຶ່ງ, ໃນຂະນະທີ່ພະລາຊະບິດາອຸ້ມອອກໄປຊົງພະລາຊະກິດຢູ່ນັ້ນ, ອາມາດກໍຈັບໂຈນໄດ້ ແລະ ນຳໂຈນມາໃຫ້ພະອົງລົງວິໄນໂທດ. ມີທັງໝົດສີ່ຄົນ. ພະລາຊາໄດ້ສັ່ງໃຫ້ລົງອາຍາໂຈນເຫຼົ່ານັ້ນ. ຄົນທີໜຶ່ງໃຫ້ຕີດ້ວຍໜາມຫວາຍ ແລະ ອີກຄົນໃຫ້ເອົາຫອກແຫຼມແທງໃຫ້ທໍລະມານ ໃຫ້ເຈັບປວດແສນສາຫັດ ແລະ ອີກຄົນໃຫ້ເອົາຫຼາວສຽບປະໄວ້ທັງເປັນ ແລະ ອີກຄົນໃຫ້ເອົາໄປຂັງໄວ້ ອົດເຂົ້າອົດນ້ຳແບບນັ້ນຕະຫຼອດໄປ. ພະລາຊະກຸມານໄດ້ເຫັນແບບນັ້ນ ກໍລະນຶກເຫັນຄວາມຫຼັງຄັ້ງທີ່ຕົນໄດ້ໄປຢູ່ໃນນະລົກ, ກໍຄິດວ່າພະລາຊະບິດາຂອງເຮົາເຮັດແບບນີ້ເປັນຕາຢ້ານແທ້ໆ, ເມື່ອຕາຍໄປຈະຕົກນະລົກແນ່ນອນ. ເຮົາເອງຖ້າໃຫຍ່ຂຶ້ນມາກໍຕ້ອງຄອບຄອງແຜ່ນດິນ, ກໍຕ້ອງເຮັດແບບບິດາແນ່ນອນ. ເຮັດຈັ່ງໃດຈຶ່ງຈະພົ້ນຈາກການເປັນພະເຈົ້າແຜ່ນດິນໄດ້? ເທບທິດາທີ່ເຄີຍເປັນມານດາຂອງພະລາຊະກຸມານໃນປາງກ່ອນ ສິງຢູ່ໃນເສດຕະສັດ ໄດ້ແນະນຳໃຫ້ພະລາຊະກຸມານປະຕິບັດສາມປະການຄື ໜຶ່ງ ຈົ່ງເຮັດເປັນລ່ອຍເປ້ຍເສຍຂາ ຫຼື ເປັນງ່ອຍ. ສອງ ຈົ່ງເຮັດເປັນຄົນຫູໜວກ. ສາມ ຈົ່ງເຮັດເປັນຄົນໃບ້ ແລ້ວຈະພົ້ນຈາກສິ່ງເຫຼົ່ານີ້. ພໍເຕເມກຸມານໄດ້ຍິນແບບນັ້ນ ກໍເລີ່ມປະຕິບັດຕາມ. ເຕເມເລີ່ມບໍ່ເວົ້າບໍ່ຈາຫຍັງເລີຍ, ໃຜມາເວົ້ານຳກໍເຮັດເປັນບໍ່ໄດ້ຍິນ, ໃຜອຸ້ມໄປປະໄວ້ບ່ອນໃດກໍນັ່ງຢູ່ບ່ອນນັ້ນ, ບໍ່ຍອມຍ້າຍ ຫຼື ເໜັງຕີງໄປບ່ອນອື່ນເລີຍ. ຜູ້ເປັນພໍ່ກໍໄດ້ແຕ່ສົງໄສວ່າ ເປັນຫຍັງແຕ່ກ່ອນພະລາຊະກຸມານຍັງເວົ້າຈາ ແລະ ເໜັງຕີງເປັນປົກກະຕິ? ເມື່ອກ່ອນລູກຕົນຍັງຄືກັບເດັກນ້ອຍທົ່ວໄປ, ແລ່ນຫຼິ້ນໄປມາຄືກັບເດັກນ້ອຍໂດຍທົ່ວໄປ. ເມື່ອກ່ອນລາຊະກຸມານກໍສົ່ງສຽງເວົ້າຈາມ່ວນຊື່ນ, ແຕ່ຕອນນີ້ກັບມາງຽບ, ບໍ່ເວົ້າບໍ່ຈາຫຍັງນຳໃຜເລີຍ, ໃຜຊິເວົ້າຫຍັງນຳກໍບໍ່ໄດ້ຍິນ. ຜູ້ເປັນພໍ່ບໍ່ຮູ້ວ່າເກີດຫຍັງຂຶ້ນ ແລະ ສົງໄສວ່າເກີດໂລກໄພຫຍັງຂຶ້ນ, ຈຶ່ງໃຫ້ໝໍປະຈຳພະລາຊະວັງມາກວດເບິ່ງ. ໝໍມາກວດເບິ່ງຄັກແນ່ແລ້ວ ກໍປາກົດວ່າບໍ່ໄດ້ເກີດຫຍັງຂຶ້ນເລີຍ. ໝໍກໍບອກວ່າ ພະລາຊະກຸມານມີຄວາມປົກກະຕິທຸກຢ່າງ, ເປັນເຫດໃຫ້ພະອົງຜູ້ເປັນພໍ່ໄດ້ທົດລອງຫຼາຍຢ່າງເພື່ອຫາສາເຫດ. ພະອົງໄດ້ນຳພະລາຊະກຸມານໄປຢູ່ໃນບ່ອນທີ່ເປິເປື້ອນ. ພະເຕເມກໍຍັງອົດທົນຢູ່ໄດ້, ບໍ່ຍ້າຍໄປໃສເລີຍ. ເຖິງແມ່ນວ່າຢາກກິນເຂົ້າ, ພະເຕເມກໍບໍ່ສະແດງອາການ. ແມ່ນວ່າຮ້ອນແດດກໍບໍ່ສະແດງອາການໃຫ້ເຫັນເລີຍ. ພະເຕເມເຫັນວ່າໄຟນະລົກນັ້ນຮ້ອນແຮງກວ່າທີ່ເປັນຢູ່ໃນປັດຈຸບັນ. ດັ່ງນັ້ນພະເຕເມຈຶ່ງນິ່ງເສີຍ, ເຮັດໃຫ້ພະບິດາໝົດປັນຍາ. ພວກອາມາດກໍອາສາຊິທົດລອງລອງເບິ່ງ. ພະບິດາກໍໄດ້ອະນຸຍາດໃຫ້. ອາມາດກໍໄດ້ເລີ່ມທົດລອງກັບພະເຕເມທັນທີ. ທຳອິດເສນາອາມາດເອົາພະເຕເມເຂົ້າໄປນັ່ງໃນຕູບຫຍ້າ, ແລ້ວເສນາອາມາດກໍພາກັນຈູດໄຟ ເພື່ອຊິໃຫ້ພະເຕເມຢ້ານ. ແຕ່ພະເຕເມຍັງນິ່ງເສີຍ, ບໍ່ມີອາການຢ້ານກົວແຕ່ຢ່າງໃດ, ຍັງປົກກະຕິຄືບໍ່ມີຫຍັງເກີດຂຶ້ນ. ເສນາອາມາດ ພາກັນທົດລອງແບບນີ້ຢູ່ເປັນປີ ກໍບໍ່ພົບຄວາມຜິດປົກກະຕິແຕ່ຢ່າງໃດ. ຕໍ່ມາເສນາອາມາດກໍພາກັນປ່ຽນການທົດລອງໃໝ່. ເສນາອາມາດໄດ້ພາກັນທົດລອງດ້ວຍຊ້າງຕົກມັນ, ໂດຍນຳພະລາຊະກຸມານໄປປະທັບນັ່ງຢູ່ເດີ່ນພະລານກາງພະລາຊະວັງ, ແລ້ວໃຫ້ເດັກນ້ອຍມານັ່ງອ້ອມຫຼິ້ນນຳ, ແລ້ວປ່ອຍຊ້າງທີ່ຝຶກດີແລ້ວມາເຊືອກໜຶ່ງ ແລ່ນເຂົ້າໄປຢຽບພະລາຊະກຸມານ. ເດັກນ້ອຍທີ່ອ້ອມຢູ່ພາກັນຢ້ານ, ແລ່ນຮ້ອງໄຫ້ກະແຈກກະຈາຍກັນໄປໝົດ. ແຕ່ພະເຕເມກໍບໍ່ໄດ້ສະແດງອາການຢ້ານກົວຫຍັງ, ເຮັດເປັນບໍ່ຮູ້ບໍ່ເຫັນ, ເຮັດຄືທຸກຢ່າງປົກກະຕິດີ. ເສນາອາມາດທົດລອງແບບນີ້ ຜ່ານໄປເປັນເວລາ 1 ປີ ກໍບໍ່ສຳເລັດປະໂຫຍດຫຍັງຂຶ້ນມາ. ພະລາຊະກຸມານເຄີຍງຽບບໍ່ເໜັງຕີງຈັ່ງໃດ, ກໍຍັງງຽບບໍ່ເໜັງຕີງຢູ່ແບບນັ້ນຕະຫຼອດມາ. ແມ່ນວ່າຊ້າງຈະຈັບຍົກຂຶ້ນເພື່ອຊິຟາດລົງ, ກໍບໍ່ຕົກໃຈຢ້ານແຕ່ຢ່າງໃດ, ເພາະພະລາຊະກຸມານຫວັງແຕ່ຢ່າງດຽວ ຄືພົ້ນຈາກການເປັນພະເຈົ້າແຜ່ນດິນໃນອະນາຄົດ. ເສນາອາມາດກໍຍັງບໍ່ລົດລະຄວາມພະຍາຍາມ. ການທົດລອງຕໍ່ໄປຄືການທົດລອງດ້ວຍງູ, ໃຫ້ພະເຕເມນັ່ງຢູ່ ແລະ ໃຫ້ງູມາຮັດໂຕພະກຸມານ. ປົກກະຕິແລ້ວ ເດັກນ້ອຍຕ້ອງຢ້ານງູ, ແຕ່ບໍ່ໄດ້ເຮັດໃຫ້ພະເຕເມຢ້ານໄດ້ເລີຍ. ພະເຕເມຍັງນັ່ງເສີຍຄືກັບຮູບປັ້ນດິນເຜົາ, ເຮັດໃຫ້ເສນາອາມາດຜູ້ມີປັນຍາຈົນຕ້ອງສັ່ນຫົວ. ທົດສອບແບບນີ້ເປັນເວລາ 1 ປີ ກໍບໍ່ສາມາດຈັບພິລຸດຂອງພະລາຊະກຸມານໄດ້. ຕໍ່ໄປເສນາອາມາດພາກັນທົດລອງ ໃຫ້ພະເຕເມນິ່ງສະຫງົບຢູ່, ແລ້ວໃຫ້ຄົນຖືດາບແລ່ນມາຄືຊິທຳຮ້າຍ. ແຕ່ພະກຸມານກໍເຮັດຄືບໍ່ຮູ້ບໍ່ເຫັນ, ເຮັດຄືຫູບໍ່ໄດ້ຍິນ, ປາກບໍ່ມີສຽງ, ຮ່າງກາຍບໍ່ເໜັງຕີງ. ທົດລອງແບບນີ້ຢູ່ເປັນເວລາ 1 ປີ, ແຕ່ກໍບໍ່ສາມາດຈັບພິລຸດຂອງພະລາຊະກຸມານໄດ້. ເຖິງແມ່ນວ່າເສນາອາມາດຊິພາກັນທົດລອງມາແລ້ວຫຼາຍວິທີ, ແຕ່ມັນກໍບໍ່ເປັນຜົນ. ພວກເສນາອາມາດກໍບໍ່ລົດລະຄວາມພະຍາຍາມເຊັ່ນດຽວກັນ. ຕໍ່ໄປພວກເສນາອາມາດກໍພາກັນທົດລອງດ້ວຍສຽງ, ໂດຍໃຫ້ພະເຕເມນັ່ງຢູ່ຄົນດຽວ, ແລ້ວຢູ່ໆກໍມີສຽງດັງອຶກກະທຶກຄຶກໂຄມຂຶ້ນມາ. ແຕ່ພະເຕເມກໍທຳທ່າບໍ່ໄດ້ຍິນສຽງດັ່ງທີ່ເຄີຍ. ການທົດລອງຂອງເສນາອາມາດທັງໝົດເປັນເວລາ 6 ປີ. ຫຼາຍປີທີ່ທົດສອບມາກໍບໍ່ສາມາດເຮັດໃຫ້ພະເຕເມເວົ້າອອກມາໄດ້. ຕັ້ງແຕ່ 9 ປີ ຈົນພະກຸມານອາຍຸໄດ້ 10 ກວ່າປີ, ພະເຕເມກໍຍັງເປັນແບບນັ້ນຕະຫຼອດມາ. ໃນຊ່ວງອາຍຸໄວລຸ້ນ ເປັນຊ່ວງໄວທີ່ຜູ້ຊາຍທົ່ວໄປມັກໃນກາມາລົມ. ເສນາອາມາດຈຶ່ງຈັດໃຫ້ສາວນ້ອຍຜູ້ງົດງາມ ຫາບ່ອນປຽບບໍ່ໄດ້ ມາບຳເລີ, ມາກອດມາຫອມ, ລູບເນື້ອລູບໂຕຂອງພະກຸມານ, ທັງເປີດນັ້ນເປີດນີ້ໃຫ້ເບິ່ງ. ເຮັດຈັ່ງໃດ ພະເຕເມກໍຍັງສະຫງົບນິ່ງ, ບໍ່ມີອາການເໜັງຕີງແຕ່ຢ່າງໃດ. ໃຜຊິເວົ້າຫຍັງ, ເຮັດຫຍັງໃຫ້ພະເຕເມ, ພະເຕເມກໍທຳທ່າບໍ່ໄດ້ຍິນຫຍັງທັງນັ້ນ, ບໍ່ຍອມເໜັງຕີງ, ບໍ່ຮ້ອງໄຫ້ຄືກັບເດັກນ້ອຍທົ່ວໄປ, ບໍ່ອ້າປາກສົ່ງສຽງຫຍັງອອກມາ. ຜົນທີ່ສຸດທັງບິດາ ແລະ ອາມາດລົງຄວາມເຫັນວ່າ ພະກຸມານຄົງເປັນກາລີບ້ານກາລີເມືອງແລ້ວ, ຖ້າໃຫ້ຢູ່ໃນເມືອງຕໍ່ໄປ ກໍອາດຈະເປັນອັນຕະລາຍແກ່ພະອົງ, ແກ່ພະລາຊະສົມບັດໄດ້ ແລະ ແກ່ພະອັກຄະມະເຫສີຂອງພະອົງພ້ອມ. ຄວນຈະເອົາໄປຖິ້ມໄວ້ໃນປ່າຊ້າຜີນອກເມືອງຈະດີກວ່າ. ພໍພະລາຊາໄດ້ຍິນແບບນັ້ນ, ພະອົງກໍມີຄວາມເຫັນດີນຳແບບນັ້ນ, ຈຶ່ງມີດຳລິໃຫ້ເສນາອາມາດເອົາກຸມານໄປຖິ້ມໄວ້ໃນປ່າຊ້າຜີ. ແຕ່ພະມະເຫສີກໍເຂົ້າເຝົ້າກາບທູນວ່າ, ຂໍເດຊະພະອົງຈົ່ງໄດ້ໂປດພະລາຊະທານພອນໄວ້ແກ່ນ້ອງດ້ວຍ. ພະອົງກໍຕອບວ່າ, ນ້ອງຈະຂໍຫຍັງຈາກອົງພີ່? ຖ້າບໍ່ເຫຼືອວິໄສ, ພະອົງກໍຈະຖວາຍໃຫ້. ຂ້າພະອົງຈະຂໍລາຊະສົມບັດໃຫ້ພະເຕເມ. ພະລາຊາກໍຕອບວ່າ, ນ້ອງພີ່ເອີຍ, ພະເຕເມເປັນຄົນໃບ້ ແລ້ວກໍຫູໜວກ, ເຄື່ອນໄຫວຮ່າງກາຍບໍ່ໄດ້, ຈະເປັນພະເຈົ້າແຜ່ນດິນໄດ້ຈັ່ງໃດ? ກໍຍ້ອນພະເຕເມເປັນແບບນັ້ນ, ນ້ອງເອງຈຶ່ງຂໍພະລາຊະສົມບັດ. ພະລາຊາກໍຕອບວ່າ, ບໍ່ໄດ້ດອກເທວີເອີຍ, ນ້ອງຄວນຂໍສິ່ງອື່ນລອງເບິ່ງ. ນ້ອງຂໍໃຫ້ພະເຕເມປົກຄອງແຜ່ນດິນບໍ່ດົນກໍໄດ້. ຂໍພຽງພະເຕເມໄດ້ປົກຄອງແຜ່ນດິນຈັກ 3 ປີກໍພໍແລ້ວ. ພະລາຊາກໍບອກວ່າ, ບໍ່ໄດ້ດອກເທວີ, ມັນຈະເປັນການສ້າງຄວາມເດືອດຮ້ອນໃຫ້ແກ່ຄົນອື່ນຈຳນວນຫຼາຍ. ລູກເຮົາບໍ່ມີຄວາມສາມາດຫຼາຍ. ຖ້າດີຢູ່ປົກກະຕິ, ບໍ່ວ່າແຕ່ 3 ປີດອກເທວີ, ຕັ້ງໃຈຢູ່ແລ້ວຈະໃຫ້ສົມບັດຕະຫຼອດໄປ. ຊັ້ນນ້ອງຂໍພະພອນຈາກອົງພີ່ຈັກ 1 ປີຊິໄດ້ບໍ່? 1 ປີກໍບໍ່ໄດ້ດອກເທວີ. ຊັ້ນນ້ອງຂໍໃຫ້ພະເຕເມປົກຄອງແຜ່ນດິນ ລາຊະສົມບັດຈັກ 3 ມື້ຈະໄດ້ບໍ່? ນ້ອງຂໍໃຫ້ພະເຕເມໄດ້ປົກຄອງແຜ່ນດິນຕາມຄວາມປາດຖະໜາຈະໄດ້ບໍ່? ພໍຕໍ່ລອງກັນຢູ່ດົນສົມຄວນ, ພະເຈົ້າກາສີກະລາດກໍຕົກລົງວ່າຈະໃຫ້ປົກຄອງ. ດັ່ງນັ້ນຈຶ່ງໃຫ້ຕົກແຕ່ງຮ່າງກາຍໃຫ້ພະເຕເມໃນເຄື່ອງກະສັດ, ແລ້ວໃຫ້ສະເດັດລຽບພະນະຄອນ ປະກາດໃຫ້ປະຊາຊົນພົນລະເມືອງໄດ້ຮັບຮູ້ວ່າ ບັດນີ້ພະເຕເມໄດ້ເປັນກະສັດແລ້ວ. ເຖິງແມ່ນວ່າໃຜຈະເຮັດຫຍັງ, ພະເຕເມກໍຍັງນິ່ງເສີຍ, ຮ່າງກາຍບໍ່ຍອມເຄື່ອນໄຫວຄືກັບຫຸ່ນ. ເຂົາວາງໄວ້ບ່ອນໃດກໍຢູ່ບ່ອນນັ້ນ, ບໍ່ເວົ້າບໍ່ຈາຫຍັງທັງນັ້ນ. ໃຜຈະເຮັດຫຍັງກໍບໍ່ໄດ້ຢູ່ໃນຄວາມສົນໃຈຂອງພະລາຊະກຸມານທັງສິ້ນ. ພໍພະເຕເມປົກຄອງແຜ່ນດິນຄົບ 3 ມື້ແລ້ວ, ພະລາຊາຈຶ່ງມອບພະເຕເມກຸມານໃຫ້ກັບທ້າວສຸນັນທາສາລະຖີ, ເອົາໃສ່ລົດໄປຝັງໃນປ່າຊ້າຜີດິບພາຍນອກເມືອງ. ທ້າວສາລະຖີກໍເອົາພະເຕເມໃສ່ທ້າຍລົດມ້າ ແລ້ວກໍຂີ່ໄປປ່າຊ້າຜີດິບ. ແຕ່ທ້າວສາລະຖີກໍບໍ່ຮູ້ວ່າທາງໄປປ່າຊ້າຜີດິບນັ້ນໄປທາງໃດກັນແທ້, ຈຶ່ງພາໄປຜິດປ່າ. ຄວາມຜິດພາດຂອງທ້າວສາລະຖີ ນັບຕັ້ງແຕ່ຂຶ້ນນັ່ງມ້າແລ້ວ, ຄືແທນທີ່ຈະເອົາໃສ່ລົດພະສົບ, ກັບເອົາລົດໃນງານມຸງຄຸນແທນ. ແລະເມື່ອຮັບພະເຕເມແລ້ວກໍຄິດວ່າຈະຂັບໄປປ່າຊ້າຜີດິບ ເຊິ່ງຢູ່ທາງທິດຕາເວັນອອກ, ເຊິ່ງເປັນອັນວ່າທ້າວສາລະຖີຜິດພາດຕະຫຼອດມາ. ແຕ່ການຜິດພາດນີ້ກໍເປັນຜົນດີຂອງພະເຕເມຕະຫຼອດມາ. ເມື່ອຮອດປ່າຊ້ານອກເມືອງແລ້ວ, ເຊິ່ງທ້າວສາລະຖີຄິດວ່ານີ້ເປັນປ່າຊ້າຜີດິບ, ລາວກໍຢຸດລົດມ້າ ແລ້ວກໍຈັບສຽມອອກມາຂຸດຂຸມເພື່ອຊິຝັງພະລາຊະກຸມານ. ທັນໃດນັ້ນຫູຂອງທ້າວສາລະຖີກໍໄດ້ຍິນສຽງແວ່ວໆຂອງພະລາຊາວ່າ, ລູກຂອງຂ້າພະເຈົ້າຄົນນີ້ເປັນກາລີບ້ານກາລີເມືອງ, ໃຫ້ເອົາໄປຝັງໃນປ່າຊ້າຜີດິບ, ຂຸດຂຸມສີ່ຫຼ່ຽມໃຫ້ເລິກ, ແລ້ວເອົາສຽມທຸບຫົວພະລາຊະກຸມານກ່ອນ, ແລ້ວຈາກນັ້ນຈຶ່ງຄ່ອຍຝັງສົບ. ຊ່ວຍພະກຸມານແດ່, ຢ່າໄດ້ໃຫ້ຖືກຝັງທັງເປັນເລີຍ. ໃນຂະນະທີ່ທ້າວສາລະຖີຂຸດຂຸມຢູ່, ບໍ່ໄກຈາກລົດມ້າພໍປານໃດ, ພະເຕເມກໍຄິດໃນໃຈວ່າ, ຮ່າງກາຍຂອງເຮົາບໍ່ໄດ້ເຄື່ອນໄຫວມາ 16 ປີແລ້ວ, ຈະເປັນແບບໃດກໍບໍ່ຮູ້. ພະເຕເມກໍລອງລົງຈາກລົດມ້າ, ຍ່າງໄປຍ່າງມາລອງເບິ່ງຢູ່ຂ້າງລົດ. ກໍປາກົດວ່າຮ່າງກາຍຂອງພະເຕເມກໍຍັງແຂງແຮງດີ, ບໍ່ເປັນຫຍັງ. ພະເຕເມຈຶ່ງລອງຍົກລົດມ້າຂຶ້ນເບິ່ງ. ເປັນຄວາມອັດສະຈັນ, ພະເຕເມຍົກເອົາລົດມ້າຂຶ້ນມາແກວ່ງໄປມາ ຄືກັບວ່າລົດມ້າເບົາດັ່ງສະໂນ, ແລ້ວກໍເອົາໄປໄວ້ບ່ອນເກົ່າ. ແນມເຫັນທ້າວສາລະຖີກົ້ມໜ້າກົ້ມຕາຂຸດດິນຢູ່, ໂດຍບໍ່ຮູ້ວ່າພະເຕເມເຮັດຫຍັງແດ່. ພະເຕເມຍ່າງເຂົ້າໄປໃກ້ໆ ກໍຍັງບໍ່ຮູ້ເມື່ອ. ບໍ່ພໍເທົ່າໃດ, ທ້າວສາລະຖີກໍຕົກໃຈເມື່ອໄດ້ຍິນສຽງພະເຕເມຖາມວ່າ, ສາລະຖີ, ເຈົ້າຂຸດຂຸມສີ່ຫຼ່ຽມເຮັດຫຍັງ? ສາລະຖີເງີຍໜ້າຂຶ້ນມາເບິ່ງ, ແຕ່ກໍຈື່ບໍ່ໄດ້ວ່າເປັນພະກຸມານທີ່ຕົນນຳມາ. ຄິດວ່າເປັນຄົນອື່ນເດີນທາງຜ່ານມາ ເຫັນຕົນກຳລັງຂຸດດິນ, ກໍເລີຍແວະຖາມລອງເບິ່ງ. ສາລະຖີຕອບແບບສັ້ນໆວ່າ, ກຳລັງຂຸດດິນຝັງຄົນ. ພະເຕເມກໍຖາມວ່າ, ເຈົ້າກຳລັງຊິຝັງໃຜ? ສາລະຖີຕອບວ່າ, ຝັງລູກຂອງພະເຈົ້າແຜ່ນດິນ. ພະເຕເມຖາມຕໍ່ອີກວ່າ, ຝັງເຮັດຫຍັງລະ? ສາລະຖີກໍຕອບວ່າ, ເລື່ອງມັນຍາວ, ຊິຢາກຮູ້ໄປເຮັດຫຍັງ? ກໍຢາກຊິຮູ້ວ່າຄົນຄົນນັ້ນເປັນລູກພະເຈົ້າແຜ່ນດິນ, ຈະມາຖືກຝັງເພາະໂທດຫຍັງ? ທ້າວສາລະຖີກໍຊີ້ແຈງວ່າ ບໍ່ມີໂທດຫຍັງດອກ, ແຕ່ພະລາຊະກຸມານເປັນຄົນກາລະກິນີ, ຖ້າປ່ອຍໄວ້ດົນໄປ, ຄວາມອຸບາດທັງຫຼາຍກໍຈະເກີດຂຶ້ນແກ່ພະລາຊະສົມບັດ. ພະເຕເມກໍຖາມຕໍ່ໄປວ່າ ຄົນກາລະກິນີນີ້ເປັນແບບໃດ? ທ້າວສາລະຖີກໍເລີ່ມຢາກຮ້າຍ, ຕອບໄປວ່າ ກໍເປັນຄົນບໍ່ດີນັ້ນລະ, ຊິຖາມຫຍັງຫຼາຍ? ພະເຕເມຍັງຖາມຕໍ່ໄປວ່າ ແລ້ວບໍ່ດີແບບໃດ? ເຈົ້ານີ້ຄວນໄປເປັນສານຕັດສິນ, ແທນທີ່ຈະເປັນຄົນເດີນທາງດີໆ, ກັບມາຫຍຸ້ງເລື່ອງຂອງຄົນອື່ນ. ພະກຸມານກໍຍັງບໍ່ເຄືອງຮ້ອນຫຍັງ, ຍັງຖາມຕໍ່ໄປດີໆວ່າ ຂ້າພະເຈົ້າຢາກຮູ້ແທ້ໆ, ຂໍລົບກວນເຈົ້າແດ່. ທ້າວສາລະຖີກໍບອກວ່າ ຊັ້ນກໍຕັ້ງໃຈຟັງໃຫ້ດີໆ, ຄືວ່າພະໂອລົດຂອງເຈົ້ານາຍຂ້າພະເຈົ້າຄົນນີ້ ເກີດມາມີລັກສະນະສວຍງາມໜ້າເອັນດູ, ແຕ່ເສຍຢ່າງດຽວ, ພາຍຫຼັງເກີດມາກໍບໍ່ເວົ້າບໍ່ຈາຫຍັງ, ແຂນຂາມີກໍບໍ່ສາມາດເຄື່ອນໄຫວໄປມາໄດ້, ໃຜຊິເວົ້າຫຍັງກໍບໍ່ສົນ, ແຖມຍັງຫູໜວກອີກພ້ອມ, ຄືກັບຫຸ່ນດິນທີ່ເຂົາຕັ້ງໄວ້ຢູ່ລ້າໆ. ພະເຕເມກໍຖາມຕໍ່ວ່າ ແລ້ວເປັນຫຍັງອີກລະ? ກໍບໍ່ເປັນຫຍັງດອກ, ພະເຈົ້າແຜ່ນດິນຖ້າມາ 16 ປີ ກໍບໍ່ເຫັນດີຂຶ້ນເລີຍ, ຈຶ່ງຕັດສິນໃຈໃຫ້ຂ້າພະເຈົ້າເອົາມາຝັງຖິ້ມເສຍ. ຂຸມທີ່ຂຸດຢູ່ນີ້ລະ ຊິຝັງພະລາຊະກຸມານ, ເຈົ້າເຂົ້າໃຈຫຼືບໍ່? ພະເຕເມກໍຖາມວ່າ ເຈົ້າຮູ້ບໍ່ວ່າຂ້ອຍແມ່ນໃຜ? ສາລະຖີກໍເບິ່ງແບບພິຈາລະນາ, ແຕ່ກໍຍັງຈື່ບໍ່ໄດ້, ເພາະຜູ້ທີ່ລາວເຫັນຢູ່ຕໍ່ໜ້າ ຕອນນີ້ບໍ່ໄດ້ລ່ອຍເປ້ຍເສຍຂາແລ້ວ. ແມ່ນວ່າໜ້າຈະຄ້າຍຄືກັບພະກຸມານ, ແຕ່ລາວກໍບໍ່ແນ່ໃຈ, ຈຶ່ງນັ່ງມຶນງົງຢູ່. ເມື່ອເຫັນທ້າວສາລະຖີມຶນງົງສົງໄສຢູ່, ພະເຕເມຈຶ່ງປະກາດຕົນວ່າ ສາລະຖີ, ຂ້ອຍຄືພະເຕເມ ທີ່ເຈົ້າກຳລັງຊິນຳມາຝັງນັ້ນເອງ. ເບິ່ງໃຫ້ດີໆ ວ່າເຮົາເປັນເປ້ຍເສຍຂາຫຼືບໍ່? ເຮົາເປັນຄົນກາລະກິນີບ້ານເມືອງຫຼືບໍ່? ສາລະຖີກໍໄດ້ແຕ່ພຶມພຳກັບຕົນເອງວ່າ ພະກຸມານບໍ່ໜ້າຊິເປັນໄປໄດ້, ຊິເຊື່ອກໍຍັງບໍ່ແນ່ໃຈ. ເຮົາຄືພະເຕເມກຸມານ, ໂອລົດຂອງພະເຈົ້າກາສິກະລາດ, ທີ່ເຈົ້າກຳລັງອາໄສລ້ຽງຊີບເປັນລາຊະບໍລິພານຢູ່ໃນຕອນນີ້ລະ. ບໍ່ຕ້ອງສົງໄສຫຍັງດອກ, ເຈົ້າຂຸດຂຸມຝັງເຮົານັ້ນ ເປັນເລື່ອງທີ່ບໍ່ເປັນທຳເລີຍ. ສາລະຖີກໍວ່າ ເປັນຫຍັງຈຶ່ງວ່າບໍ່ເປັນທຳ? ເຈົ້າເບິ່ງເຮົາດູ, ເປັນຄົນກາລະກິນີຫຼືບໍ່? ເຈົ້າໄດ້ຮັບຄຳສັ່ງໃຫ້ຝັງຄົນທີ່ເປັນກາລະກິນີຕ່າງຫາກ. ສາລະຖີກໍໄດ້ແຕ່ມຶນງົງຢູ່, ບໍ່ຮູ້ຊິເວົ້າຫຍັງ. ແລ້ວກໍໄດ້ກົ້ມກາບພະເຕເມ, ແລ້ວກໍເວົ້າວ່າ ຂ້ານ້ອຍນີ້ເປັນຄົນໂງ່ຈ້າ, ນາຍຕົນເອງກໍຈື່ບໍ່ໄດ້. ຄືກັບປາຕິຫານບັນດານໃຫ້ເກີດບໍ່ໜ້າເຊື່ອ. ພະເຕເມກໍຖາມວ່າ ເປັນຫຍັງຄືບໍ່ໜ້າເຊື່ອ? ເພາະພະອົງບໍ່ເຄີຍເຄື່ອນໄຫວຮ່າງກາຍຕັ້ງ 10 ກວ່າປີ, ອະໄວຍະວະຄວນຈະໃຊ້ບໍ່ໄດ້, ຄວນຈະຫ່ຽວແຫ້ງໄປ. ແຕ່ກໍບໍ່ເປັນແບບນັ້ນ, ຖືວ່າອັດສະຈັນໃຈແທ້ໆ. ພະເຕເມກໍຖາມວ່າ ເມື່ອເຈົ້າເຫັນຂ້ອຍເປັນແບບນີ້ແລ້ວ, ເຈົ້າຍັງຄິດຊິຝັງເຮົາອີກຫຼືບໍ່? ຂ້າພະບາດບໍ່ຄິດຊິທຳຮ້າຍພະອົງແລ້ວ. ຂ້ານ້ອຍຄິດວ່າຈະພາພະອົງໄປກາບພະບິດາ ເພື່ອຈະໄດ້ຄອງລາດຕໍ່ໄປ. ພະເຕເມກໍຕອບວ່າ ຂ້ອຍບໍ່ຄິດແບບນັ້ນດອກ. ເຮົາບໍ່ຄິດຊິກັບໄປສະຖານທີ່ນັ້ນອີກ. ເພາະນັ້ນເປັນເຫດໃຫ້ເຮົາເຮັດຄວາມຊົ່ວ ແລະ ເມື່ອຕາຍໄປຈະພາໃຫ້ໄປເກີດໃນນະລົກ ແບບບໍ່ຮູ້ຈະຜຸດຈະເກີດເມື່ອໃດ. ແຕ່ສາລະຖີກໍຍັງສະແດງຄວາມດີໃຈ. ຖ້າຂ້ານ້ອຍນຳພະອົງກັບໄປໄດ້, ໃຜໆກໍຕ້ອງສະແດງຄວາມຍິນດີກັບພະອົງແນ່ນອນ ແລະ ພະອົງຈະໄດ້ເງິນທອງ, ຊັບສົມບັດ, ຜ້າຜ່ອນ ແລະ ແພພັນຕ່າງໆຈາກຄົນເຫຼົ່ານີ້. ເປັນຕົ້ນວ່າພະລາຊະບິດາຂອງພະອົງກໍຈະຍິນດີເປັນຢ່າງຍິ່ງ. ພະອົງອາດຈະໄດ້ຍົດສັກບໍລິວານຫຍັງຕ່າງໆຕາມຄວາມປາດຖະໜາ. ເພາະໃຜໆກໍສະແດງຄວາມສາມາດທີ່ຈະບໍ່ໃຫ້ພະອົງລ່ອຍເປ້ຍເສຍຂາເປັນງ່ອຍ, ເປັນຄົນຫູໜວກມາຕັ້ງ 10 ກວ່າປີກໍຍັງບໍ່ສຳເລັດ. ແຕ່ຂ້ານ້ອຍເຮັດໄດ້, ເປັນຄວາມດີໃຈກວ່າຄວາມດີໃຈຂອງຂ້ານ້ອຍທີ່ເຄີຍມີມາທັງໝົດ. ຂ້ານ້ອຍກໍຈະໄດ້ຮັບຄວາມສຸກ, ບໍ່ຕ້ອງລຳບາກແບບນີ້. ພະເຕເມວ່າ, ເຈົ້າຢ່າຟ້າວດີໃຈໄປກ່ອນ, ເຮົາຊິວ່າໃຫ້ຟັງ. ເຮົາເປັນຄົນບໍ່ມີຍາດຂາດມິດ, ເປັນຄົນກຳພ້າ, ເປັນຄົນກາລະກິນີ, ຈົນເຂົາຕ້ອງໃຫ້ເຈົ້າເອົາໄປຝັງຖິ້ມໃນປ່າຊ້າຜີດິບ. ເຈົ້ານຳເຮົາກັບໄປກໍບໍ່ດີ, ເຈົ້ານັ້ນລະອາດຈະກາຍເປັນຄົນກາລະກິນີກໍເປັນໄດ້, ເພາະໃຜໆເຂົາກໍເຂົ້າໃຈແບບນັ້ນແລ້ວ. ເຈົ້າຈະປ່ຽນຄວາມນຶກຄິດຂອງຄົນອື່ນໄດ້ຈັ່ງໃດ? ເຮົາສະຫຼະແລ້ວ, ເຮົາປ່ອຍວາງແລ້ວ ດ້ວຍປະການທັງປວງ. ບ້ານເມືອງເຂດແຄນແດນດິນເຮົາກໍບໍ່ມີ. ເຮົາຈະບຳເພັນພົດຖືສິນໃນປ່ານີ້ ໂດຍບໍ່ກັບໄປອີກແລ້ວ. ສາລະຖີກໍວ່າ, ພະອົງຄວນຈະລົມກັບພະບິດາສາກ່ອນ. ພະເຕເມກໍຕອບວ່າ, ເຮົາຕັ້ງໃຈບຳເພັນພຽນເພື່ອຊິອອກຈາກເມືອງເປັນເວລາ 10 ກວ່າປີ. ຄວາມຕັ້ງໃຈຂອງເຮົາສຳເລັດແລ້ວ, ເຮົາຊິບໍ່ກັບເຂົ້າໄປໃນສະຖານທີ່ເຮັດບາບເຮັດກຳນັ້ນອີກ. ຖ້າເຮົາເປັນພະເຈົ້າແຜ່ນດິນ, ເຮົາອາດຈະຢູ່ໄດ້ຫຼາຍສິບປີ, ແຕ່ເຮົາຕ້ອງສ້າງກຳ ແລ້ວໄປຕົກນະລົກເປັນໝື່ນປີ. ເຈົ້າລອງຄິດເບິ່ງວ່າ ພະເຈົ້າແຜ່ນດິນຕ້ອງສັ່ງໃຫ້ເຂົາທຸບຕີ, ຂ້າຄົນນີ້, ທໍລະມານຄົນນັ້ນ, ຍຶດຊັບຄົນນັ້ນ, ທຳຮ້າຍຄົນນີ້ ມື້ລະເທົ່າໃດ, ປີລະເທົ່າໃດກັນແທ້? ແລ້ວຜົນຂອງການກະທຳຄວາມຊົ່ວນັ້ນ ຈະບໍ່ກັບມາຫາເຮົາແດ່ບໍ? ສາລະຖີກໍອົດທີ່ຈະຕອບບໍ່ໄດ້. ພະເຈົ້າແຜ່ນດິນກໍຍ່ອມເຮັດແບບນັ້ນ, ເພາະທັງໂລກຍິນຍອມວ່າເປັນຄວາມຖືກຕ້ອງ, ເຂົາໃຫ້ອຳນາດເຮັດໄດ້. ພະເຕເມກໍຕອບວ່າ, ແຕ່ສາລະຖີຢ່າລືມວ່າ ຈະເຮັດແບບໃດກໍໄດ້, ບໍ່ຜິດທາງໂລກ, ແຕ່ທາງທຳບໍ່ເຄີຍຍົກເວັ້ນໃຫ້ໃຜ. ທາງທຳມີຢູ່ວ່າ ເຮັດດີຕ້ອງໄດ້ດີ, ເຮັດຊົ່ວຕ້ອງໄດ້ຊົ່ວ. ຜົນຂອງການເຮັດຄວາມດີນຳໄປສູ່ສະຫວັນ, ຜົນຂອງການເຮັດຄວາມຊົ່ວນຳໄປສູ່ນະລົກ. ສາລະຖີຈຶ່ງກາບທູນວ່າ, ຂ້ານ້ອຍເປັນຄົນໂງ່, ຍັງຄິດຫາແຕ່ຄວາມສຸກສະບາຍ. ແຕ່ເມື່ອໄດ້ຟັງພະອົງບອກແບບນີ້ ກໍເຫັນໄດ້ຊັດເຈນວ່າເປັນແບບນັ້ນ. ທຸກຄົນຕ້ອງຮັກຊີວິດຮ່າງກາຍຂອງຕົວເອງທັງນັ້ນ. ເມື່ອມີຄົນຈະມາທຳຮ້າຍເຮົາ, ເຮົາຍ່ອມບໍ່ມັກ. ເມື່ອພະອົງເຫັນວ່າທາງໂລກມັນຫຍຸ້ງຍາກຫຼາຍແລ້ວຈະບວດ, ຂ້ານ້ອຍກໍຄິດຊິບວດນຳພະອົງຄືກັນ. ພະເຕເມກໍຕອບວ່າ, ຖ້າສາລະຖີຊິບວດ, ມ້າ ແລະ ລົດກໍຈະເສຍຫາຍ, ແລະ ພະບິດາມານດາກໍຄົງຈະຖ້າ ແລະ ໂທມະນັດເສຍໃຈ. ຖ້າໃຫ້ເຈົ້າກັບຄືນເມືອ, ກໍຈະເຮັດໃຫ້ພະອົງຕາມມາເບິ່ງເຮົາ. ດັ່ງນັ້ນເຈົ້າຄວນໄປສົ່ງຂ່າວກັບບິດາມານດາກ່ອນຈຶ່ງມາບວດ, ເພາະບວດດ້ວຍການເປັນໜີ້ບໍ່ດີເລີຍ. ສາລະຖີກໍຍິນດີກັບໄປບອກຂ່າວກັບພະເຈົ້າແຜ່ນດິນ, ແຕ່ກັງວົນວ່າ ຖ້າຕົນໄປບອກພະເຈົ້າແຜ່ນດິນແລ້ວ, ເມື່ອສະເດັດມາເບິ່ງພະກຸມານບໍ່ເຫັນ, ກໍຊິກາຍເປັນວ່າຕົນນັ້ນຕົວະ, ອາດຊິຖືກລົງໂທດປະຫານໄດ້. ຈຶ່ງທູນຂໍພະກຸມານໄວ້ວ່າ ຢ່າຟ້າວສະເດັດໄປບ່ອນອື່ນ, ເຊິ່ງພະເຕເມກຸມານກໍໄດ້ຮັບປາກສາລະຖີ. ພະນາງຈັນທາເທວີ ນັບແຕ່ສາລະຖີເອົາພະກຸມານໄປແລ້ວ, ພະອົງກໍເຝົ້າເບິ່ງຢູ່ວ່າ ສາລະຖີຊິກັບມາຕອນໃດ, ຈະໄດ້ຮູ້ເລື່ອງລາວພະໂອລົດທີ່ຕົນຮັກວ່າເປັນຈັ່ງໃດ. ເມື່ອເຫັນທ້າວສາລະຖີກັບມາຄົນດຽວ, ກໍໝັ້ນໃຈວ່າພະໂອລົດຂອງຕົນໄດ້ສິ້ນພະຊົນໄປແລ້ວ. ນ້ຳຕາກໍໄຫຼອາບແກ້ມສອງຂ້າງດ້ວຍຄວາມເສຍໃຈ. ແລ້ວກໍໄດ້ຖາມທ້າວສາລະຖີວ່າ, ສາລະຖີ, ເຈົ້າເອົາໂອລົດຂອງເຮົາໄປຝັງນັ້ນ, ເຈົ້າໄດ້ຮັບຄຳສັ່ງລາຈາກໂອລົດຂອງເຮົາແດ່ບໍ? ແລະ ໂອລົດຂອງເຮົານັ້ນເປັນຈັ່ງໃດແລ້ວ? ສາລະຖີກໍກາບທູນວ່າ, ຂ້ານ້ອຍຊິເລົ່າທຸກເຫດການແຕ່ຕົ້ນຈົນປາຍສູ່ຟັງ. ແລ້ວສາລະຖີກໍເລົ່າຕັ້ງແຕ່ເອົາໂອລົດອອກໄປຂຸດຂຸມຝັງ. ພະໂອລົດກໍກັບກາຍຫາຍເຊົາຈາກອາການທັງໝົດ, ເວົ້າໄດ້ປົກກະຕິ, ສາມາດຍົກລົດມ້າທີ່ຂີ່ອອກໄປໄດ້ແບບງ່າຍດາຍ, ຈົນໄດ້ຮູ້ຄວາມຈິງວ່າ ເປັນຫຍັງພະກຸມານຈຶ່ງເຮັດແບບນັ້ນ. ຕອນນີ້ພະອົງໄດ້ບວດຢູ່ປ່າເບື້ອງບູລະພາທິດນັ້ນເອງ. ພໍພະມານດາໄດ້ຍິນແບບນັ້ນກໍດີໃຈຫຼາຍ. ດັ່ງນັ້ນຂ່າວເລື່ອງນີ້ກໍດັງໄປຮອດຫູຂອງພະຍາກາສີກະລາດ. ພະອົງກໍຮູ້ສຶກດີໃຈຫຼາຍ, ຫາທີ່ປຽບບໍ່ໄດ້. ການທີ່ພະອົງໃຫ້ເອົາພະເຕເມໄປຝັງນັ້ນ ກໍບໍ່ແມ່ນວ່າພະອົງກຽດຊັງພະກຸມານ. ແທ້ຈິງແລ້ວພະອົງຢ້ານເກີດອັນຕະລາຍຕໍ່ພະລາຊະວົງ ຕະຫຼອດຈົນຮອດພະມະເຫສີຕ່າງຫາກ. ແລະ ສາລະຖີກໍກາບທູນວ່າ, ພະລາຊະກຸມານມີຮ່າງກາຍທີ່ງົດງາມຫຼາຍ, ມີສຽງທີ່ມ່ວນອອນຊອນ, ເປັນຕາຟັງຫຼາຍ, ເຫດນີ້ ພະກຸມານຕັດວ່າ ເປັນຍ້ອນພະກຸມານສາມາດລະນຶກຊາດໄດ້. ເມື່ອຊາດກ່ອນ, ພະອົງເຄີຍເປັນພະເຈົ້າແຜ່ນດິນ, ໄດ້ເຮັດກຳ, ມີການຈັບຄົນໄປຂັງ, ຂ້າຕີທຳຮ້າຍພວກນັກໂທດຕ່າງໆ. ເມື່ອພະອົງສະຫວັນນະຄົດແລ້ວ, ກໍໄດ້ໄປເກີດໃນນະລົກເປັນເວລາດົນ. ຄືກັບຄົນທີ່ຖືກງູກັດ, ເບິ່ງເຫັນຫຍັງກໍຄືກັບງູ. ດັ່ງນັ້ນພະອົງຈຶ່ງຢາກຈະບວດຢູ່ໃນປ່ານັ້ນ. ແຕ່ພະກຸມານກໍບໍ່ຍອມໃຫ້ຂ້ານ້ອຍບວດ, ບອກໃຫ້ຂ້ານ້ອຍກັບມາທູນເລື່ອງໃຫ້ພະອົງທັງສອງຮູ້ກ່ອນ, ແລ້ວຈຶ່ງໄປບວດພາຍຫຼັງ. ຂ້ານ້ອຍຈຶ່ງຟ້າວກັບມາກາບທູນໃຫ້ຮູ້. ຫາກພະອົງຢາກສະເດັດໄປສະຖານທີ່ນັ້ນ, ຂ້ານ້ອຍຊິນຳໄປເອງ. ພະເຈົ້າກາສິກະລາດກໍສັ່ງໃຫ້ຕຽມລົດມ້າ, ເຄື່ອງຂອງ ເພື່ອຈະສະເດັດໄປເຝົ້າພະເຕເມກຸມານ. ແຕ່ການເຂົ້າໄປນີ້ ພະລາຊາເປັນຜູ້ສະເດັດເຂົ້າໄປກ່ອນ ເພື່ອເປັນການສອບຖາມທຸກສຸກເຊິ່ງກັນແລະກັນ. ເມື່ອພະນາງເທວີສະເດັດເຂົ້າໄປ, ເມື່ອເຫັນພະໂອລົດປະທັບນັ່ງຢູ່, ດ້ວຍຄວາມດີໃຈ, ພະນາງຈຶ່ງຟ້າວເຂົ້າໄປກອດຝາບາດພະລາຊະກຸມານ, ແລ້ວກໍຮ້ອງໄຫ້ນ້ຳຕາໄຫຼບໍ່ຢຸດ, ແລ້ວກໍຖອຍອອກມາ, ແລ້ວຖາມວ່າ, ພະລາຊະກຸມານກິນແຕ່ໃບໄມ້, ໝາກໄມ້ໃນປ່າ, ເຫດໃດຈຶ່ງມີຮ່າງກາຍສົດໃສແຂງແຮງແບບນີ້? ພະເຕເມກຸມານຕອບວ່າ, ສາເຫດທີ່ເປັນແບບນີ້ ເພາະສະຫຼະຄວາມຫ່ວງໃຍກັງວົນ ບໍ່ໃຫ້ມາເກາະກ່ຽວຈິດໃຈ. ແມ່ນຫຍັງທີ່ຜ່ານມາແລ້ວກໍບໍ່ຄິດເສົ້າ, ບໍ່ກັງວົນໃນສິ່ງທີ່ມາບໍ່ຮອດ. ພະຍາຍາມຮັກສາຈິດໃນສິ່ງທີ່ເປັນປັດຈຸບັນເທົ່ານັ້ນ, ຈຶ່ງເຮັດໃຫ້ຜິວພັນວັນນະຂອງລູກບໍ່ເສົ້າໝອງ. ຜູ້ເປັນພໍ່ກໍເວົ້າຕໍ່ວ່າ, ເມື່ອລູກບໍ່ເປັນກາລະກິນີແລ້ວ, ກໍຄວນກັບໄປປົກຄອງລາຊະສົມບັດ ເພື່ອປະໂຫຍດແກ່ຄົນໃນເມືອງສາ. ຕອນນີ້ພໍ່ໄດ້ເອົາຂັນມາຍໍຍື່ນຖວາຍເຊີນແລ້ວ ແລະ ເມື່ອກັບເມືອຮອດເມືອງແລ້ວ, ຈະໄດ້ໄປສູ່ຂໍລູກສາວກະສັດເມືອງອື່ນໃຫ້ມາເປັນມະເຫສີ. ພະລາຊະວົງຂອງເຮົາກໍຈະບໍ່ເສຍໄປ. ພະເຕເມກໍຕອບວ່າ, ການບວດຄວນຈະບວດເມື່ອຍັງໜຸ່ມ, ເພາະສັງຂານຮ່າງກາຍຂອງເຮົາຕົກຢູ່ໃນຄະຕິຂອງທຳມະດາ, ເກີດແລ້ວກໍເຈັບຕາຍໄປຕາມສະພາບ, ບໍ່ຮູ້ວ່າເຮົາຈະຕາຍເມື່ອໃດ. ພະລາຊະບິດາກໍຄົງເຫັນ, ບາງຄົນລູກຕາຍກ່ອນພໍ່ແມ່, ນ້ອງຕາຍກ່ອນເອື້ອຍອ້າຍ. ເພາະເຫດນີ້ແລ້ວ ຈະພາກັນປະໝາດຢູ່ເຮັດຫຍັງ? ພະອົງລອງຄິດເບິ່ງຊ້າງຕ່ຳຫູກ, ຕ່ຳໄປຕ່ຳມາກໍນ້ອຍເຂົ້າສັນໃດ. ຊີວິດຂອງຄົນເຮົາກໍແບບນັ້ນ, ຢ່າປະໝາດເລີຍ. ເມື່ອພະລາຊາຜູ້ເປັນພໍ່ໄດ້ຟັງ, ກໍຄິດຢາກຈະບວດນຳ, ແຕ່ກໍຄິດຢາກຈະລອງໃຈພະເຕເມອີກກ່ອນ. ກໍຕັດສ່ວນໃຫ້ພະລາຊະສົມບັດ ແລະ ຍົກເອົາກາມະຄຸນຕ່າງໆມາລໍ້. ແຕ່ພະເຕເມກໍຍັງຢືນຢັນແບບເກົ່າ, ພ້ອມທັງອະທິບາຍເຖິງຜົນໄພຂອງລາຊະສົມບັດມີປະການຕ່າງໆ, ຈົນພະລາຊາຜູ້ເປັນພໍ່ຕັດສິນໃຈຈະບວດນຳ, ຈຶ່ງໃຫ້ຕີຄ້ອງຕີກອງ ປ່າວປະກາດວ່າ, ໃຜຢາກຈະບວດໃນພະລາຊະສຳນັກຂອງພະເຕເມ ກໍໃຫ້ມາບວດໄດ້ ແລະ ຍັງຈາລຶກແຜ່ນຄຳໄປຕິດໄວ້ໃນເສົາຢູ່ວັງອີກພ້ອມວ່າ, ໃຜຕ້ອງການຊັບສົມບັດໃດໆໃນຄັງຫຼວງ, ຈົ່ງມາເອົາໄປເຖີດ. ແລະ ຍັງໃຫ້ເປີດພະຄັງທັງ 12 ພະຄັງ ເພື່ອໃຫ້ຄົນທີ່ປາດຖະໜາໄດ້ມາຂົນເອົາ. ປະຊາຊົນພາກັນແຕກຕື່ນໄປບວດໃນພະລາຊະສຳນັກຂອງພະເຕເມ. ບ້ານເຮືອນກໍເປີດປະໄວ້ໂດຍບໍ່ສົນໃຈ. ແຖວບໍລິເວນ 3 ໂຍດເຕັມໄປດ້ວຍດາບົດ ແລະ ດາສິນີ. ບັນດາລົດ ແລະ ຊ້າງມ້າທີ່ພະລາຊານຳມາກໍປະໄວ້ໃຫ້ຄົນທີ່ຕ້ອງການມາເອົາໄປ. ຊ້າງມ້າກໍປ່ອຍເຂົ້າປ່າໄປໝົດ. ເມື່ອພະລາຊາທີ່ຢູ່ໃກ້ຄຽງຮູ້ຂ່າວວ່າກຸງພາລານະສີບໍ່ມີຜູ້ຄຸ້ມຄອງຮັກສາ, ກໍຍົກພະຫົນໂຍທາໝາຍຈະປົກຄອງເອົາໄວ້ໃນອຳນາດ. ເມື່ອມາຮອດ ໄດ້ເຫັນປະກາດທີ່ພະຍາກາສິກະລາດຕິດໄວ້, ກໍເຮັດໃຫ້ເກີດຄວາມສົງໄສວ່າ ເປັນຫຍັງຄົນເຫຼົ່ານີ້ຈຶ່ງຖິ້ມສົມບັດເງິນຄຳທັງປວງອອກໄປບວດຢູ່ໃນປ່າໄດ້? ບາງເຮືອນຂອງລາຊະດອນກໍຖິ້ມປະໄວ້, ປະຕູເມືອງຫາຄົນປິດກໍບໍ່ມີ, ແຕ່ຊັບສົມບັດເງິນຄຳຍັງເຕັມພະຄັງຫຼວງຄືເກົ່າ. ເລີຍຍົກພະຫົນໂຍທາຕາມໄປໃນປ່າ. ແລ້ວກໍພົບເຫັນພະລາຊາ ແລະ ພົນລະເມືອງບວດເປັນລືສີ ບຳເພັນພົດຢູ່ໃນປ່ານັ້ນ ແລະ ເມື່ອໄດ້ສະດັບຮັບຟັງທຳມະທີ່ພະເຕເມໃຫ້ໂອວາດແລ້ວ ເລີຍເຮັດໃຫ້ຫຼີກເວັ້ນຈະຫາຄວາມສຸກ, ພາກັນສະຫຼະຊ້າງມ້າ ແລະ ເຄື່ອງອາວຸດ, ບວດຢູ່ໃນສຳນັກຂອງພະເຕເມ. ຄະຕິຈາກເລື່ອງນີ້ຄືການຕັ້ງໃຈແນ່ວແນ່ ຢາກຈະໄດ້ສິ່ງໃດ ອັນໃດ ສົມຄວາມຕັ້ງໃຈອັນນັ້ນ ກໍພະຍາຍາມຈົນສຳເລັດ ແລະ ໄດ້ເຫັນຄວາມອົດທົນອົດກັ້ນຂອງພະເຕເມ ເຊິ່ງຕ້ອງເຮັດເປັນຄົນລ່ອຍເປ້ຍເສຍຂາເປັນເວລາ 10 ກວ່າປີ. ເລື່ອງພະເຕເມກໍໝົດພຽງເທົ່ານີ້.